ມ່ພີ່ນ້ອງເນາະ ຄວາມເປັນຕາຢ້ານ. ນີ້ເບິ່ງບ່ອນນີ້ນີ້ ໂຄ້ງຂຶ້ນເລີຍ. ໂອ້ ດຽວນີ້ເພິ່ນມາໃສ່ທໍ່ນີ້. ໂອ້ ລະວັງເດ້ ໄກ່ໂຄ້ງເດ້. ໂອ້ໂທ້ ທາງໜ້າກະຈະມີໝູ່ບ້ານ ອີກໝູ່ບ້ານໜຶ່ງ ເຊິ່ງວ່າເປັນໝູ່ບ້ານທີ່ວ່າເຮົາຈະໄປມື້ນີ້ ພໍ່ແມ່ພີ່ນ້ອງເອີຍເນາະ. ນີ້ ເຊິ່ງວ່າໝູ່ບ້ານໂຕນີ້ ພໍ່ແມ່ພີ່ນ້ອງເນາະ ເປັນໝູ່ບ້ານທີ່ວ່າບໍ່ມີໄຟຟ້າ ບໍ່ມີນ້ຳປະປາ. ນີ້ ຕັ້ງຢູ່ຍອດດອຍພຸ້ນແຫຼະ ພໍ່ແມ່ພີ່ນ້ອງເອີຍເນາະ ນີ້. ກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດເນາະ ກະຂໍຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ກະດຽວນີ້ຄູດອຍກັບທີມງານຢູ່ທີ່ເມືອງວຽງພູຄາ ແຂວງຫຼວງນ້ຳທາ ພໍ່ແມ່ພີ່ນ້ອງເນາະ. ກະມາພັກຢູ່ນີ້ໄດ້ຢູ່ສອງຄືນ ພໍ່ແມ່ພີ່ນ້ອງເອີຍເນາະ. ແລ້ວກະມື້ນີ້ຕື່ນມາຕັ້ງແຕ່ເຊົ້າໆ ກະຄືມາເຊັກອິນເນາະ ແລ້ວກະຈະເດີນທາງຕໍ່ ພໍ່ແມ່ພີ່ນ້ອງເອີຍເນາະ. ນີ້ ໂທ້ ກຳລັງກຽມເຄື່ອງກຽມຂອງເນາະ ເບິ່ງລົດເບິ່ງລາງ ພໍ່ແມ່ພີ່ນ້ອງເອີຍເນາະ. ໂທ້ ນີ້ ແຕ່ລະຄົນ ໂອ້ໂທ້ ກະເປົາ. ໂອ້ຍ ສະບາຍດີເດີພໍ່ແມ່ພີ່ນ້ອງ. ໂດຍ ວຽງພູຄາ ພໍ່ແມ່ພີ່ນ້ອງ ສະບາຍດີ. ນີ້ເບິ່ງເຄື່ອງຂອງ ປ້າ ມາຍຸມາຍະ ພໍ່ແມ່ພີ່ນ້ອງເນາະ. ກະຄືແຕ່ລະຄົນນີ້ ກະຈະມີເຄື່ອງຫຼາຍພໍສົມຄວນ ເພາະວ່າເຮົາເດີນທາງ ແລ້ວກະມັນຕ້ອງມີເຄື່ອງທີ່ວ່າປ່ຽນຫຼາຍ ພໍ່ແມ່ພີ່ນ້ອງເອີຍເນາະ. ບໍ່ວ່າຈະເປັນນັບຕັ້ງແຕ່ຕີນຈຳຫົວເລີຍ ພໍ່ແມ່ພີ່ນ້ອງເນາະ, ຕັ້ງແຕ່ເກີບກໍຕ້ອງມີຄົນລະຄູ່ສອງຄູ່ແບບນີ້ນະເນາະ. ເກີບເດີນທາງ ແລ້ວກະເວລາຢູ່ບ້ານພັກອາດຈະໃສ່ເປັນເກີບອີແຕະ ຫຼືວ່າເກີບຊຸບເນາະ. ນີ້ ຜູ້ດອຍມາຂາຍນີ້ນະ ຜູ້ດອຍ. ອໍ ມັນເປັນຫຍັງນີ້? ໂອ້ ຕົວນີ້ມັນຫັກເນາະ. ແມ່ນ ນີ້ໄດ້ແລ້ວມື້ນີ້ນະ. ໂອ້ ນີ້ໄດ້ແລ້ວ. ນີ້ ມັນລົງແລ້ວເນາະ. ບາງມື້ນີ້ຍາກເນາະ. ບາງມື້ຍາກ. ແໝ ມັນຫັກ ມັນເກາະບໍ່ຢູ່ປານໃດນະ ເນາະ. ເປັນຈັ່ງໃດມັນຫັກ? ບໍ່ຮູ້ຄືກັນ. ບິດແຮງໂພດຕິ. ໜ້າຈະເພາະວ່າລົດນີ້ມັນຂີ່ ຄົນຂີ່ຫຼາຍນະ. ຜູ້ໃດກໍຈັບ ຜູ້ໃດກໍເອົາໄປ ໃສ່ໜັກໆ. ເອົາເຄື່ອງມານີ້ ເອົາເຄື່ອງຄູດອຍ ອັນຕາລົດນະ. ນີ້ເນາະ ກໍຄືຄູດອຍເປັນກາຝາກ ພໍ່ແມ່ພີ່ນ້ອງ. ໂອ້ຍ ໂອ້ ເກາະ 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 ສາຍເກາະ ສາຍເກາະ. ໂອ້ ເຈົ້ານີ້ນີ້ ຂີ່ໄປແມ່ເຈົ້ານີ້ນີ້ ເລືອດອອກດັງແຫຼະ. ລົງປະງັງເລີຍເນາະ. ນີ້ ກະເຮົາມານຳກັນສາມຄົນ ພໍ່ແມ່ພີ່ນ້ອງເອີຍ. ແລ້ວກະລົດເຮົາຈະມີຢູ່ສອງຄັນ ເພາະວ່າລົດຂອງຄູດອຍມັນບໍ່ມີປ້າຍ ມັນເປັນລົດເຖື່ອນ ພໍ່ແມ່ພີ່ນ້ອງເນາະ. ກະບໍ່ຢາກເອົາໄປຕ່າງແຂວງ ຕ່າງເມືອງ ຕ່າງຈັງຫວັດເນາະ. ມື້ນີ້ລອງຄູດອຍຂີ່ນຳດຳມາລາວເນາະ. ໂດຍ ແມ່ນແຫຼະ. ປ່ຽນກັນເປັນມື້ເນາະ. ກະສົມມຸດວ່າຄູດອຍຂີ່ນຳບ່າວລີ ແລ້ວກະເຄື່ອງຂອງຄູດອຍກະບ່າວດຳຮັບຜິດຊອບເນາະ ກະຈະເປັນຄົນຕາງ. ແຕ່ວ່າມື້ນີ້ຄູດອຍຂີ່ນຳບ່າວດຳ ແລ້ວກະບ່າວລີກະຈະຕາງກະເປົາຂອງຄູດອຍ ພໍ່ແມ່ພີ່ນ້ອງເອີຍເນາະ. ນີ້ສະບາຍແລ້ວ ຍາກກວ່າຕາງຄົນນະ ຕາງກະເປົາ. ທີ່ຕ້ອງໄປເຕີມນ້ຳມັນ ຫຼືວ່າເຈີດ່ານເຈົ້າກວນ. ແມ່ນເນາະ ຄິດວ່າແມ່ ມື້ໃດທີ່ບ່າວລີເອົາອັນກະເປົານີ້ມາມັດຊະນີ້ນະ ເຕີມນ້ຳມັນທຸກມື້. ເພາະວ່າເຕີມນ້ຳມັນມັນຕ້ອງເອົາອອກ ພໍ່ແມ່ພີ່ນ້ອງເນາະ ກໍຄືແກະເຂົ້າແກະອອກ ໂອ້ ລຳບາກ. ໃນໝູ່ບ້ານນັ້ນ ລອບອັນນ່າ ຄູດອຍຂີ່ນີ້ ແລ້ວກໍກະເປົາໄປມັດໃຫ້ ໝູ່ບ້ານນີ້ບໍ່ໄດ້ມັດເລີຍ ໝູ່ບ້ານກະເປົາ. ໝູ່ບ້ານ ເພາະວ່າເຮົາພັກຢູ່ນີ້ເນາະ ເອົາເຄື່ອງປະຢູ່ນີ້. ນີ້ ໂອ້ໂທ້ ບໍ່ທຳມະດາ ພໍ່ແມ່ພີ່ນ້ອງເອີຍເນາະ ເຄື່ອງຂອງກໍຄືເຕັມ ຄັນນີ້ບັນທຸກກະເປົາ ຄັນນີ້ບັນທຸກຄົນເນາະ. ຄູດອຍມາເປັນກາຝາກ. ເດີນທາງໄກອີກແລ້ວພໍ່ແມ່ພີ່ນ້ອງ. ກະລໍເບິ່ງ ລໍຕິດຕາມນຳກັນ ພໍ່ແມ່ພີ່ນ້ອງເນາະ. 200. ວ່າມື້ນີ້ວ່າທີມງານຂອງພວກເຮົາຈະໄປຮອດໃສເນາະ ແລ້ວກະການເດີນທາງຂອງພວກເຮົາຈະມີອຸປະສັກໃດແດ່ ແລ້ວກະຄ່ອຍໄປຕິດຕາມ ແລ້ວກະເປັນກຳລັງໃຈໃຫ້ກັບທີມງານຂອງພວກເຮົາ ພໍ່ແມ່ພີ່ນ້ອງເອີຍເນາະ. ນີ້ ເບົາລີເຄື່ອງ ປາໂທ້ ນີ້ ທາງໜ້າເຕັມ ທາງຫຼັງເຕັມ ຢູ່ຊາມື້ໜຶ່ງກໍຈະມີເຂົ້າມີນ້ຳທີ່ວ່າເຮົາຈະຫໍ່ໄປອາຫານຊ່ວຍ ເຕັມຢູ່ຊາຕື່ມ ພໍ່ແມ່ພີ່ນ້ອງເອີຍເນາະ. ກໍຄືລົດທັງສອງຄັນນີ້ເກືອບບໍ່ມີບ່ອນວ່າງເລີຍ ພໍ່ແມ່ພີ່ນ້ອງເນາະ. ນີ້ ຢູ່ລົດດຳເບົາລາວກໍ ເຕັມ ເຕັມ ຢູ່ຊາລົດ ຢູ່ນີ້ກໍເຕັມ ບ່ອນນີ້ດຳເບົາລາວເຕັມ ບ່ອນນີ້ຄູດອຍເຕັມນະ. ທາງຫຼັງນີ້ຄູດອຍກັບດຳເບົາລາວນັ່ງເນາະ ສ່ວນລົດເບົາລີກໍຄືກັນເນາະ ບໍ່ແມ່ນຄົນນັ່ງກໍແມ່ນກະເປົານັ່ງເນາະ. ນີ້ ໂທ້ ຖ້າຫາກວ່າເຮົາເອົາລົດມາຄົນລະຄັນນີ້ກະຈະສະບາຍໜ້ອຍໜຶ່ງ ພໍ່ແມ່ພີ່ນ້ອງເນາະ. ແຕ່ວ່າເນື່ອງຈາກວ່າເຮົາມາຕ່າງເມືອງຕ່າງແຂວງ ແລ້ວກະຢ້ານບ້ານເພິ່ນບໍ່ຄືບ້ານເຮົາເນາະ. ແຕ່ວ່າຖ້າຢູ່ບ້ານເຮົານີ້ກໍຄືລົດບໍ່ມີປ້າຍນີ້ ເຮົາຂີ່ກະໄດ້ເນາະ ຖ້າຫາກວ່າເຮົາບໍ່ເຂົ້າໄປໃນເມືອງ ເຮົາຂີ່ຕາມບ້ານເຮົາ ຕາມບ້ານນອກຄອກນາ. ຄວາມຈິງກໍບໍ່ໄດ້ແຫຼະ ຕາມກົດລະບຽບກົດໝາຍ. ໂດຍ ບໍ່ໄດ້ຫັ້ນແຫຼະ. ຕາມລະບຽບມັນກໍບໍ່ໄດ້ຫັ້ນແຫຼະ ແຕ່ວ່າເພິ່ນກໍມີນະໂຍບາຍຢູ່ເນາະ ເພາະວ່າເຮົາຈະໄປເສຍພາສີ ເພາະວ່າມັນແພງຫັ້ນນະ ເພິ່ນກໍເຫັນໃຈຄົນທີ່ວ່າບໍ່ມີເງິນເນາະ ເພາະວ່າຢູ່ ດາວແນ່ ບ່າວລີກໍດາວແນ່ ຈ່າຍເຄິ່ງໜຶ່ງແລ້ວກໍຜ່ອນເອົາ. ຄືບ່າວດຳໄປຖາມວ່າ ຖ້າເຮົາບໍ່ມີໂຕທີ່ວ່າ ມັນຫຍັງ ແບບເປັນເງິນເດືອນທີ່ວ່າເປັນຫຼັກເປັນຖານຫັ້ນນະ ເພິ່ນຈະບໍ່ໃຫ້ແມ່ນບໍ່? ເອົ້າ ແບບໄປດາວນະ. ໄປຖາມໃຈສົດເລີຍ. ຖາມໃຈສົດ ໄດ້ຄູດອຍ. ໄດ້ ໄດ້ ບໍ່ຈຳເປັນມີເງິນເດືອນ. ໄດ້ ແຕ່ວ່າເຮົາບໍ່ຮູ້ວ່າເຮົາແຕ່ລະເດືອນເຮົາຈະໄດ້ເງິນມາຈາກໃສຫັ້ນນະ. ຊອກເອົາ. ກະບາງເດືອນເຮົາກະຫາມັນໄດ້ ບາງເດືອນເຮົາກະຫາມັນບໍ່ໄດ້ແບບນີ້ຫັ້ນນະ. ມັນມີກຳລັງໃຈໄດ໋ຄູດອຍ ແບບວ່າ ຕ້ອງໄດ້ສູ້ເນາະ. ແມ່ນ ແບບເຮົາ ປົກກະຕິເຮົາກໍສູ້ຢູ່ແລ້ວ ແຕ່ວ່າຄັນມີໜີ້ເຮົາກໍຕ້ອງສູ້ກວ່າເກົ່າອີກ. ແມ່ນ ແຕ່ວ່າເຮົາຮູ້ແລ້ວວ່າທ້າຍເດືອນມາວັນທີນີ້ວັນທີນັ້ນ ເຮົາຕ້ອງມີພາລະບ່ອນນີ້ຢູ່ແລ້ວຫັ້ນນະ. ໂດຍ ແລ້ວເຮົາກໍສູ້ໄປຈົນມາຮອດວັນທີນັ້ນ ເຮົາກໍມີຈ່າຍ. ແມ່ນ ແຕ່ວ່າມັນກໍຂຶ້ນກັບໃຈເດ້ເນາະ ຖ້າວ່າໃຈເຮົາບໍ່ກ້າ. ແມ່ນ ກໍຄື ບາດນີ້ຜ່ອນ 2 ປີຈຶ່ງໄດ້. ໂດຍ. ໂອ້ ດູ ເລືອດຕາກໍບໍ່ອອກ ໜັກໜ່ວງ. ວ່າເຮົາມາເບິ່ງລາຍໄດ້ຂອງເຮົາແຕ່ລະເດືອນ ຄືຖ້າວ່າເຮົາຜ່ອນລົດຕື່ມ ບັດນີ້ເຮົາກະແບບ ລາຍຈ່າຍເພີ່ມຂຶ້ນເນາະ. ແມ່ນ ລາຍຈ່າຍເພີ່ມຂຶ້ນ ແລ້ວກະບັດນີ້ຄ່າຢູ່ຄ່າກິນລູກເມຍຫັ້ນນະ ຮຽບຮ້ອຍເນາະບັດນີ້. ເຕີມນ້ຳ ເຕີມນ້ຳບັດນີ້ ກໍຄືພໍປະຢັດ ພໍ່ແມ່ພີ່ນ້ອງເນາະ ກໍຄືເຮົາໄປຮອດຢູ່ບ້ານພັກ ແລ້ວກະນີ້ເຮົາມີຕຸກເປົ່າແບບນີ້ ແລ້ວກະເຮົາໄປເຕີມເອົາ ແບບວ່າເຮົາກໍປະຢັດເງິນນຳໂຊນນີ້ເນາະ ແບບວ່າບໍ່ໄດ້ຊື້ນະ ພໍ່ແມ່ພີ່ນ້ອງເອີຍເນາະ ປະຢັດສ່ຳໃດກໍເອົາ. ໂອ້ ກອງນ້ຳ ເບິ່ງແຕ່ສະພາບອັນກອງນ້ຳນັ້ນແຫຼະ ພໍ່ແມ່ພີ່ນ້ອງເນາະ ສູ້ຊົນສຸດ ສູ້ຊົນສຸດ. ແຕ່ກອງມັນດີ ເຕີມຈຶ່ງຈະເຂົ້າຫຼາຍ. ດີຂຶ້ນໜ້ອຍໜຶ່ງ ອັນນີ້ໄດ້ແລ້ວ ແຕ່ເຕີມໄດ້ຂຶ້ນເນາະ ເນາະ ແຕ່ວ່າກຽມເຄື່ອງກຽມຂອງ. ໂອ້ ອັນນີ້ເບົາລີ ອັນນີ້ເອົາໃສ່ເດ້ ບາດໜຶ່ງມັນເຂົ້າໃນຫັ້ນພັນເດ້ ມັນເປັນຢາງຍືດ. ໂອເຄ ຖືວ່າກຽມເຄື່ອງກຽມຂອງເປັນທີ່ຮຽບຮ້ອຍ ພໍ່ແມ່ພີ່ນ້ອງເນາະ ແລ້ວກະທີມງານຂອງພວກເຮົາກະຈະໄດ້ອອກເດີນທາງເນາະ. ເສັ້ນທາງທີ່ວ່າເຮົາມາມື້ນີ້ ພໍ່ແມ່ພີ່ນ້ອງເນາະ ກະຄ່ອນຂ້າງທີ່ວ່າຄົດໂຄ້ງສົມຄວນ ພໍ່ແມ່ພີ່ນ້ອງເນາະ ແຕ່ວ່າໄລຍະເສັ້ນທາງກໍຄືເຮົາເຂົ້າມາເປັນເຂດປ່າສະຫງວນ ພໍ່ແມ່ພີ່ນ້ອງເອີຍເນາະ. ນີ້ກະຍັງມີຕົ້ນໄມ້ໃຫຍ່ຫຼາຍ ພໍ່ແມ່ພີ່ນ້ອງເນາະ. ໂອ້ ທາງຄວາມສູງ ນີ້ ໂອ້ໂຫ ປ່າໄມ້ນີ້ກໍຄືສຸດຍອດຄວາມອຸດົມສົມບູນ ພໍ່ແມ່ພີ່ນ້ອງເອີຍ ເພາະວ່າ ເປັນບ່ອນທີ່ວ່າເພິ່ນສະຫງວນ ແລ້ວກະເພິ່ນບໍ່ໃຫ້ທຳລາຍ ເພິ່ນບໍ່ໃຫ້ຕັດ ພໍ່ແມ່ພີ່ນ້ອງເອີຍເນາະ. ນີ້ ໂອ້ ຂະໜາດແດດກະຍັງໜາວເນາະ ບ່າວດຳເນາະ. ແມ່ນ ອາກາດເຢັນສຸດເລີຍ. ໂອ້ ອາກາດຄວາມຄັກ. ໂອ້ ໂທ້ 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 ປາໂທ້ ປ່າຄວາມອຸດົມສົມບູນ ສັດປ່າຄືຊິມີຫຼາຍເນາະ. ສຸດແລ້ວ. ໂອ້ ໂທ້ ຜາ ປານ ຊ້າງປ່າຄືຊິມີ. ໂອ້ ໂທ້ ທາງພໍ່ແມ່ພີ່ນ້ອງເນາະ ຄວາມເປັນຕາຢ້ານ. ນີ້ ເບິ່ງບ່ອນນີ້ນີ້ ໂຄ້ງຂຶ້ນເລີຍ. ໂອ້ ດຽວນີ້ເພິ່ນມາໃສ່ທໍ່ນີ້. ແຕ່ວ່າໄຄທີ່ວ່າເພິ່ນມາແປງໃໝ່. ໂອ້ ໂທ້ ຖ້າວ່າເພິ່ນບໍ່ແປງໃໝ່ນີ້ ບໍ່ຢາກຈະພັນລະນາເລີຍ ພໍ່ແມ່ພີ່ນ້ອງເອີຍ. ອໍ ໂທ້ ໂອ້ ລະວັງເດ້ ໄກ່ໂຄ້ງເດ້. ອໍ ໂທ້ ໂອ້ ເປັນຕາຢ້ານຂະໜາດວ່າ. ໂຊເຟີນີ້ຂັບລົດເປັນຕາຢ້ານ. ກໍຄືບ່າວລີກາຍໄປທາງໜ້າແລ້ວ ພໍ່ແມ່ພີ່ນ້ອງເອີຍ. ນີ້ ໂອ້ ໂທ້ ຜາໂຄ້ງແທ້ໂຄ້ງວ່າ ພໍ່ແມ່ພີ່ນ້ອງເອີຍ. ພຸ້ນ ບ່າວລີຢູ່ທາງໜ້າພຸ້ນ. ອໍ ໂທ້ ທາງລຸ່ມກໍຈະເປັນເຫວ. ຄັນພາດນີ້ລຽບຮ້ອຍແລ້ວແຫຼະ. ຖ້າພາດແລ້ວແມ່ນລຽບຮ້ອຍ. ສະຕິຢ່າງດຽວ ພໍ່ແມ່ພີ່ນ້ອງເນາະ. ນີ້ ອໍ ໂທ້ ແຕ່ວ່າເຮົານີ້ມໍເຕີໄຊນີ້ໄຄ ແຕ່ວ່າລົດໃຫຍ່ນີ້ທາງມັນນ້ອຍເນາະ. ອໍ ປ່າໄມ້ ພໍ່ແມ່ພີ່ນ້ອງເອີຍເນາະ ຄວາມອຸດົມສົມບູນ. ໂອ້ ຄວາມເຢັນ ໜາວເລີຍ. ນີ້ເບິ່ງຄວາມມັນໂຄ້ງ ໂຄ້ງພຸ້ນ. ອໍ ໂທ້ ພໍ່ແມ່ພີ່ນ້ອງເນາະ ສຸດຍອດອີ່ຫຼີ. ໂອ້ ຝຸ່ນ ໄປບໍ່ໄກ ຂະໜາດຝົນບໍ່ຕົກ. ໂອ້ ໂຄ້ງຄວາມຄັກ. ປ້າ ບ່ອນນີ້ຄວາມນ້ອຍ ທາງດູ. ໂອ້ ໂທ້ ໂອ້ໂຫ ເລີຍ. ເຮົາເດີນທາງມາຮອດບ່ອນນີ້ ກະວິວມັນງາມ ພໍ່ແມ່ພີ່ນ້ອງເອີຍ. ນີ້ ທາງລຸ່ມກໍຈະເປັນເຫວ. ໂອ້ ເຫວຄວາມເລິກ ພໍ່ແມ່ພີ່ນ້ອງເອີຍເນາະ. ນີ້ ໂທ້ ນີ້ ທາງທີ່ວ່າເຮົາຈະໄປຕໍ່ ແຕ່ວ່າມາຮອດບ່ອນນີ້ກໍຄືວິວສຸດຍອດເລີຍ ພໍ່ແມ່ພີ່ນ້ອງເອີຍເນາະ. ນີ້ ທາງໜ້າກໍຈະມີໝູ່ບ້ານ ອີກໝູ່ບ້ານໜຶ່ງ ເຊິ່ງວ່າເປັນໝູ່ບ້ານທີ່ວ່າເຮົາຈະໄປມື້ນີ້ ພໍ່ແມ່ພີ່ນ້ອງເອີຍເນາະ. ນີ້ ເຊິ່ງວ່າໝູ່ບ້ານໂຕນີ້ ພໍ່ແມ່ພີ່ນ້ອງເນາະ ເປັນໝູ່ບ້ານທີ່ວ່າບໍ່ມີໄຟຟ້າ ບໍ່ມີນ້ຳປະປາ. ນີ້ ຕັ້ງຢູ່ຍອດດອຍພຸ້ນແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ນີ້ ດັ່ງຮູບພາບທີ່ວ່າຄູດອຍສຸມໃຫ້ກັບບັນດາພໍ່ແມ່ພີ່ນ້ອງໄດ້ເບິ່ງນີ້ ຢູ່ຕາມລຽບສັນພູ ພໍ່ແມ່ພີ່ນ້ອງເອີຍ. ປາໂທ້ ນີ້ ຢູ່ໄກພຸ້ນເນາະ. ນີ້ ແຕ່ວ່າເຮົາຊູມມາມັນບໍ່ຢາກແຈ້ງປານໃດ ພໍ່ແມ່ພີ່ນ້ອງເອີຍ. ເຮົາຊູມມັນຫຼາຍ ເພາະວ່າໝູ່ບ້ານໂຕນີ້ມັນຕັ້ງຢູ່ໄກ ກໍຄືເປັນໝູ່ບ້ານໜຶ່ງທີ່ວ່າບໍ່ມີໄຟຟ້າ ບໍ່ມີນ້ຳປະປາເນາະ. ດຽວເຮົາຄ່ອຍໄປເບິ່ງກັນວ່າ ໝູ່ບ້ານໂຕນີ້ມັນຈະມີຫຍັງທີ່ວ່າເປັນຈຸດໜ້າສົນໃຈໃຫ້ກັບບັນດາພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ນີ້ ໂອ້ໂທ້ ວິວຄວາມຄັກ ພໍ່ແມ່ພີ່ນ້ອງເອີຍ. ປູ້ນ ຄວາມໄກ ປູ້ນ ຄວາມໄກເນາະນີ້ ປູ້ນ ພໍ່ແມ່ພີ່ນ້ອງເອີຍເນາະ. ໂທ້ ໂອເຄ ພີ່ນ້ອງເນາະ ຕອນນີ້ເຮົາກະມາຮອດບ້ານພູຫວາດເປັນທີ່ຮຽບຮ້ອຍ ພໍ່ແມ່ພີ່ນ້ອງເອີຍເນາະ. ເຊິ່ງວ່າເປັນບ້ານທີ່ວ່າຢູ່ນອກເມືອງໄກເຕີບ ພໍ່ແມ່ພີ່ນ້ອງເອີຍເນາະ. ເປັນອີກໝູ່ບ້ານໜຶ່ງທີ່ວ່າ ມີຄົນມາທ່ອງທ່ຽວມາເບິ່ງຫຼາຍ ພໍ່ແມ່ພີ່ນ້ອງເອີຍເນາະ ເພາະວ່າເປັນບ້ານທີ່ວ່າຢູ່ບົນຍອດດອຍ ແລ້ວກະສິ່ງທີ່ສຳຄັນກໍຄືບໍ່ມີໄຟຟ້າ ບໍ່ມີນ້ຳປະປາເນາະ ກະດັ່ງທີ່ວ່າພໍ່ແມ່ພີ່ນ້ອງໄດ້ເຫັນນີ້ແຫຼະ. ບ້ານກໍລັກສະນະກໍຍັງເປັນບ້ານແບບດັ້ງເດີມ ພໍ່ແມ່ພີ່ນ້ອງເອີຍເນາະ ກະຕ່າງແຕ່ວ່າບາງຫຼັງຄາຄືຈະມຸງເປັນກະເບື້ອງ ແຕ່ວ່າຫຼັງຄາກໍເປັນຫຼັງຄາຊົງເດີມສະໄໝແຕ່ກີ້ ຄືກັບບ້ານຫຍ້າຄາສະໄໝແຕ່ກີ້ ພໍ່ແມ່ພີ່ນ້ອງເອີຍເນາະ. ເຊິ່ງບ້ານໂຕນີ້ກໍໜ້າຈະເປັນບ້ານຊົນເຜົ່າອາຄາ ຕາມທີ່ວ່າຄູດອຍຮູ້ມາ ພໍ່ແມ່ພີ່ນ້ອງເອີຍເນາະ. ກະເປັນບ້ານທີ່ວ່າບໍ່ມີໄຟຟ້າ ບໍ່ມີນ້ຳປະປາ ແຕ່ວ່າບໍ່ຮູ້ວ່າປະຊາຊົນເພິ່ນດຳລົງຊີວິດຢູ່ແນວໃດ ພໍ່ແມ່ພີ່ນ້ອງເອີຍເນາະ. ກະໜ້າຈະມີນ້ຳຫ້ວຍ ຫຼືວ່ານ້ຳລິນ ທີ່ວ່າເພິ່ນຕໍ່ມາ. ເລື່ອງໄຟກະຄິດວ່າໜ້າຈະມີເປັນໄຟໂຊລາເຊວເນາະ ເພາະວ່າແຕ່ລະຫຼັງຄາກໍຄືຕາມທີ່ວ່າຄູດອຍສັງເກດເບິ່ງ ກໍຄືມີແຜ່ນໂຊລາເຊວຕາກຢູ່ທາງໜ້າບ້ານ ພໍ່ແມ່ພີ່ນ້ອງເອີຍເນາະ. ກະໂອເຄ ສຳລັບຄລິບນີ້ກະຈະປະມານນີ້ ພໍ່ແມ່ພີ່ນ້ອງເນາະ. ກະສ່ວນລາຍລະອຽດວ່າບ້ານນີ້ຈະມີແມ່ນຫຍັງແດ່ ທີ່ວ່າເປັນຈຸດໜ້າສົນໃຈ ແລ້ວກະທີ່ເຮັດໃຫ້ນັກທ່ອງທ່ຽວມາທ່ຽວຫຼາຍ ມາຊົມຫຼາຍ ກະຄ່ອຍໄປລຸ້ນໄປຊົມນຳກັນໃນຄລິບຕໍ່ໄປ ພໍ່ແມ່ພີ່ນ້ອງເອີຍເນາະ. ສຳລັບຄລິບນີ້ຄູດອຍຕ້ອງຂໍຕົວລາໄປກ່ອນເນາະ. ສະບາຍດີ.